ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ແຕ່ກ່ອນອື່ນໝົດ ເຈົ້າທັງຫຼາຍຈົ່ງສະແຫວງຫາລາຊະອານາຈັກຂອງພະເຈົ້າ ແລະ ຄວາມຊອບທຳຂອງພະອົງ, ແລ້ວພະອົງຈະຊົງເພີ່ມເຕີມສິ່ງທັງປວງເຫຼົ່ານີ້ໃຫ້ແກ່ພວກເຈົ້າ. ພະທຳມັດທາຍ ບົດທີ 6 ຂໍ້ທີ 33. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ. ເຊິ່ງລາຍການຂອງພວກເຮົານັ້ນໄດ້ອອກອາກາດທຸກໆມື້ທາງວິທະຍຸ ທ່ານຜູ້ຟັງ, ຕັ້ງແຕ່ຕອນເຊົ້າ 6 ໂມງເຄິ່ງເຖິງ 7 ໂມງ ແລ້ວກໍຕອນແລງ 18 ໂມງ 30 ເຖິງ 19 ໂມງ. ທ່ານຜູ້ຟັງສາມາດຮັບຟັງລາຍການຂອງພວກເຮົາ ເຊິ່ງຢູ່ໃນຄື້ນຂອງຊອດເວບ ທ່ານຜູ້ຟັງ. ຫາກທ່ານຜູ້ຟັງມີວິທະຍຸ, ທ່ານຜູ້ຟັງສາມາດເຫັນໂຕ S ແລ້ວກໍໂຕ W ນັ້ນກໍຄືຊອດເວບ. ໃນຄື້ນຊອດເວບຕອນເຊົ້າກໍຄື 97 95 ທ່ານຜູ້ຟັງ, ແລ້ວກໍໃນຕອນແລງກໍຄື 12095 ນັ້ນກໍຄືຄື້ນຊອດເວບຂອງລາຍການຂອງພວກເຮົາ. ທ່ານຜູ້ຟັງສາມາດຮັບຟັງໄດ້. ແລ້ວກໍທີ່ຜ່ານມາລາຍການຂອງພວກເຮົານັ້ນໄດ້ນຳສະເໜີໃນຫຼາຍໆຫົວຂໍ້, ຫຼາຍໆພາກສ່ວນ. ນອກຈາກຟັງທາງວິທະຍຸແລ້ວ, ລາຍການຂອງພວກເຮົານັ້ນຍັງມີການໄລຟ໌ສົດຜ່ານທາງອິນເຕີເນັດ, ທ່ານຜູ້ຟັງ, ກໍຄືໃນຢູທູບ ແລ້ວກໍໃນເຟສບຸກ. ໃນເຟສບຸກ ພຽງແຕ່ທ່ານຜູ້ຟັງພິມເຂົ້າໄປຄຳວ່າ FEBC ພາສາອັງກິດ ທ່ານຜູ້ຟັງ, FEBC ລາວ ພາສາອັງກິດ ທ່ານຜູ້ຟັງ, ທ່ານຜູ້ຟັງກໍຈະເຫັນໜ້າ ຫຼືວ່າເຫັນເພຈຂອງລາຍການຂອງພວກເຮົາ. ທ່ານຜູ້ຟັງສາມາດຮັບຟັງລາຍການຂອງພວກເຮົາ ຕັ້ງແຕ່ລາຍການທຳອິດຈົນເຖິງປັດຈຸບັນນີ້, ເຊິ່ງມີ 500 ກວ່າຫົວຂໍ້ແລ້ວ ທ່ານຜູ້ຟັງ. ເຊື່ອວ່າແຕ່ລະຫົວຂໍ້ນັ້ນຈະເປັນພະພອນ ໃຫ້ແງ່ຄິດ ໃຫ້ຄວາມຮູ້ທີ່ດີສຳລັບທ່ານຜູ້ຟັງ. ແລະກໍໃນປັດຈຸບັນນີ້ ພວກເຮົາໄດ້ຮຽນຮູ້ມາເຖິງພາກສ່ວນຄຳໜູນໃຈໃນຫົວຂໍ້ຕ່າງໆ ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ໃນມື້ທີ່ຜ່ານມາ ພວກເຮົາໄດ້ຮັບຟັງ ແລະກໍໄດ້ຮັບພະພອນນຳກັນແລ້ວ ໃນຫົວຂໍ້ທີ່ບອກວ່າ ພະເຈົ້າຜູ້ບໍ່ເຄີຍປະຖິ້ມພວກເຮົາ ທ່ານຜູ້ຟັງ. ເຊື່ອວ່າທ່ານຜູ້ຟັງຈະໄດ້ຮັບພະພອນ, ໄດ້ຮັບແງ່ຄິດ, ໄດ້ຮັບກຳລັງໃຈ. ທ່ານຜູ້ຟັງທີ່ເຄົາລົບ, ໃນການດຳເນີນຊີວິດໃນຍຸກປັດຈຸບັນນີ້ ພວກເຮົາໜີບໍ່ພົ້ນຄວາມກົດດັນ, ພວກເຮົາໜີບໍ່ພົ້ນຄວາມຫຍຸ້ງຍາກລຳບາກ, ໂດຍສະເພາະໃນຍຸກໂລກຕິດແປດ ຫຼືວ່າໂລກລະບາດໂຄວິດ-19 ທ່ານຜູ້ຟັງ. ພວກເຮົາຈະເຫັນວ່າການດຳເນີນຊີວິດນັ້ນບໍ່ຄືເກົ່າອີກຕໍ່ໄປ, ມີຄວາມຝືດເຄືອງ, ເຄື່ອງຂອງກໍຂຶ້ນລາຄາ, ນ້ຳມັນກໍແພງ, ເງິນຄຳກໍຫາຍາກ ທ່ານຜູ້ຟັງ. ຫຼາຍຄົນກໍບໍ່ມີວຽກເຮັດງານທຳ, ຫຼາຍຄົນຕ້ອງຖືກໃຫ້ອອກວຽກ, ການຄ້າຂາຍ, ກິດຈະການຕ່າງໆ, ການທ່ອງທ່ຽວຕ່າງໆກໍຂາດທຶນ. ຮ້ານອາຫານຫຼາຍບ່ອນ ຫຼືວ່າໂຮງແຮມຫຼາຍບ່ອນກໍປິດກິດຈະການ, ເຮັດໃຫ້ຫຼາຍໆຄົນຕ້ອງບໍ່ມີວຽກເຮັດ ທ່ານຜູ້ຟັງ. ສະນັ້ນ ເມື່ອພວກເຮົາເບິ່ງແຕ່ບັນຫາ, ເມື່ອພວກເຮົາເບິ່ງຄວາມທຸກຍາກລຳບາກ, ພວກເຮົາກໍເກີດຄວາມທໍ້ຖອຍໃຈ, ເກີດຄວາມອຸກອັ່ງ, ເກີດຄວາມກັງວົນ, ກຳລັງໃຈຂອງພວກເຮົາກໍຄ່ອຍໆໝົດໄປ ທ່ານຜູ້ຟັງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ເມື່ອເວົ້າເຖິງກຳລັງໃຈກໍເປັນສິ່ງທີ່ສຳຄັນສຳລັບພວກເຮົາ. ກຳລັງໃຈນັ້ນເປັນຄືກັນກັບຢາທີ່ດີສຳລັບຮ່າງກາຍຂອງພວກເຮົາ, ເຮັດໃຫ້ພວກເຮົານັ້ນມີຄວາມຫວັງ, ເຮັດໃຫ້ພວກເຮົານັ້ນມີກຳລັງ. ຫາກພວກເຮົາມີກຳລັງໃຈທີ່ດີ, ພວກເຮົາກໍສາມາດປະເຊີນກັບອຸປະສັກບັນຫາໄດ້, ພວກເຮົາກໍຈະບໍ່ພ່າຍແພ້ຕໍ່ອຸປະສັກບັນຫາເລື່ອງລາວຕ່າງໆໄດ້ ທ່ານຜູ້ຟັງ. ມື້ນີ້ເອງພວກເຮົາຈະໄດ້ຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຮັບການເຕີມກຳລັງໃຈ ທ່ານຜູ້ຟັງ. ພວກເຮົາຈະຮັບການເຕີມກຳລັງໃຈໄດ້ແນວໃດ ທ່ານຜູ້ຟັງ? ເມື່ອພວກເຮົາໃຊ້ລົດໃຊ້ລາງ, ພວກເຮົາກໍຕ້ອງເຕີມນ້ຳມັນ ທ່ານຜູ້ຟັງ. ການທີ່ພວກເຮົາໃຊ້ໂທລະສັບ ຫຼືວ່າໃຊ້ຄອມພິວເຕີ, ພວກເຮົາກໍຕ້ອງໄດ້ສາກໂທລະສັບທີ່ພວກເຮົາໃຊ້, ພວກເຮົາກໍຕ້ອງໄດ້ສາກໂທລະສັບ ເພື່ອໃຫ້ມີໄຟຢູ່ໃນຖ່ານໂທລະສັບ ທ່ານຜູ້ຟັງ, ເພື່ອພວກເຮົາຈະສາມາດໃຊ້ງານໄດ້, ຈະສາມາດໂທເຂົ້າໂທອອກໄດ້ ທ່ານຜູ້ຟັງ, ແລ້ວກໍສົ່ງຂໍ້ຄວາມໄດ້. ແລ້ວກໍມື້ນີ້ເອງພວກເຮົາຈະຮຽນຮູ້ຢູ່ໃນພະຄຳຂອງພະເຈົ້າ. ໃນພະທຳໂຣມບົດທີ 12 ຂໍ້ທີ 12 ໄດ້ກ່າວໄວ້ວ່າ, ຈົ່ງຊົມຊື່ນຍິນດີໃນຄວາມຫວັງ, ຈົ່ງອົດທົນໃນຄວາມຍາກລຳບາກ, ຈົ່ງພາວະນາອະທິຖານຢູ່ບໍ່ຂາດ. ແມ່ນແລ້ວທ່ານຜູ້ຟັງ, ໃນພະຄຳຂອງພະເຈົ້າແນະນຳໃນການດຳເນີນຊີວິດຂອງພວກເຮົາທີ່ຈະມີກຳລັງ ຄືກັນກັບການເຕີມກຳລັງໃຈຂອງພວກເຮົາໃຫ້ເຕັມ ໃຫ້ມີພະລັງ. ສະນັ້ນໃນທີ່ນີ້ພະຄຳຂອງພະເຈົ້າຈຶ່ງໄດ້ບອກໃຫ້ພວກເຮົາໄດ້ເຫັນເຄັດລັບໃນການເຕີມກຳລັງໃຈໃຫ້ກັບພວກເຮົາ. ສິ່ງທຳອິດກໍຄືວ່າ ຈົ່ງຊົມຊື່ນຍິນດີໃນຄວາມຫວັງ. ທ່ານຜູ້ຟັງ, ຊີວິດຂອງພວກເຮົານັ້ນຕ້ອງມີຄວາມປີຕິຍິນດີ. ຊີວິດຂອງພວກເຮົານັ້ນຕ້ອງມີຄວາມເບີກບານມ່ວນຊື່ນ. ຄວາມຫວັງເປັນສິ່ງທີ່ສວຍງາມ. ຄວາມຫວັງເປັນສິ່ງທີ່ພວກເຮົາຍຶດໄວ້. ຄວາມຫວັງຂອງພວກເຮົາບໍ່ແມ່ນຫວັງໃນສິ່ງທີ່ລົມໆແລ້ງໆ, ບໍ່ແມ່ນຫວັງໃນສິ່ງທີ່ເປັນໄປບໍ່ໄດ້, ແຕ່ພວກເຮົາຫວັງໃນຄວາມຈິງ. ທ່ານຜູ້ຟັງ, ຄວາມຫວັງຂອງພວກເຮົາມາຈາກໃສ? ຄວາມຫວັງຂອງພວກເຮົານັ້ນມາຈາກພະສັນຍາຂອງພະເຈົ້າ. ໃນພະຄຣິສຕະທຳຄຳພີ, ພະເຈົ້າໄດ້ຊົງເປີດເຜີຍພະສັນຍາຂອງພະອົງມີຫຼາຍຮູບແບບສຳລັບຊີວິດຂອງພວກເຮົາ. ພະອົງຊົງສັນຍາວ່າພະອົງຈະຊົງອວຍພອນຊີວິດຂອງພວກເຮົາ. ພະອົງຊົງສັນຍາວ່າຈະຊົງໃຫ້ພວກເຮົານັ້ນມີຊີວິດທີ່ມີໄຊຊະນະ. ພະອົງຊົງສັນຍາໃຫ້ພວກເຮົາຈະມີຊີວິດທີ່ເກີດຜົນ, ກໍຄືວ່າມີຊີວິດທີ່ປະສົບຜົນສຳເລັດ. ພະອົງຊົງສັນຍາວ່າຈະຊົງອວຍພອນຊີວິດຂອງພວກເຮົາ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ພະສັນຍາຂອງພະເຈົ້ານັ້ນມີຈຳນວນຫຼວງຫຼາຍ ໃຫ້ພວກເຮົາມີຄວາມຫວັງໃນພະສັນຍາຂອງພະເຈົ້າ. ເມື່ອພວກເຮົາມີຄວາມຫວັງແລ້ວ, ບໍ່ແມ່ນຄວາມຫວັງທີ່ໂສກເສົ້າ, ບໍ່ແມ່ນຄວາມຫວັງທີ່ເສຍອົກເສຍໃຈ. ພະຄຳພີຈຶ່ງບອກວ່າ, ຈົ່ງຊົມຊື່ນຍິນດີໃນຄວາມຫວັງ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ຊີວິດຂອງພວກເຮົາທີ່ເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາເປັນປະຊາກອນຂອງພະອົງ, ພວກເຮົາກໍມີຄວາມຫວັງວ່າ ມື້ໜຶ່ງພະເຢຊູເຈົ້າຈະຊົງສະເດັດກັບມາຄັ້ງທີສອງ, ພະອົງຈະຊົງຮັບພວກເຮົາໄປຢູ່ກັບພະອົງໃນແຜ່ນດິນສະຫວັນ. ທ່ານຜູ້ຟັງ, ພະອົງຊົງໄຖ່ພວກເຮົາໃຫ້ລອດພົ້ນຈາກຄວາມບາບ. ພະອົງຊົງໄຖ່ພວກເຮົາໃຫ້ລອດພົ້ນຈາກນະລົກບຶງໄຟ. ຈຸດໝາຍປາຍທາງໃນຊີວິດຂອງພວກເຮົາ ຫຼັງຈາກທີ່ພວກເຮົາຈາກໂລກນີ້ໄປ, ພວກເຮົາກໍບໍ່ໄດ້ຖືກຕັດສິນລົງໂທດ, ພວກເຮົາກໍບໍ່ໄດ້ຖືກທົນທຸກທໍລະມານຢູ່ໃນນະລົກບຶງໄຟ, ເຊິ່ງເປັນຄວາມເຈັບປວດ, ເປັນຄວາມໂສກເສົ້າ, ເປັນການຮ້ອງໄຫ້. ເຊິ່ງພະຄຳພີໄດ້ບອກວ່າ ຢູ່ໃນນະລົກບຶງໄຟນັ້ນ ມີແຕ່ສຽງຮ້ອງໄຫ້, ຂົບແຂ້ວຄ້ຽວຟັນ, ທ່ານຜູ້ຟັງ. ແຕ່ວ່າຊີວິດຂອງຄົນທີ່ເຊື່ອວາງໃຈໃນພະເຢຊູເຈົ້າ, ພະອົງຊົງໃຫ້ພວກເຮົາປ່ຽນຖານະຂອງພວກເຮົາເປັນຄົນຊອບທຳ ແລະ ໃຫ້ພວກເຮົານັ້ນມີຊື່ຈົດໄວ້ໃນໜັງສືແຫ່ງຊີວິດຢູ່ໃນສະຫວັນ. ດັ່ງນັ້ນ ຄວາມຫວັງຂອງພວກເຮົາຈຶ່ງເປັນຄວາມຫວັງແຫ່ງສະຫງ່າລາສີ, ກໍຄືວ່າຊີວິດຂອງພວກເຮົານັ້ນຈະໄດ້ຮ່ວມປົກຄອງກັບພະເຢຊູເຈົ້າຢູ່ໃນແຜ່ນດິນສະຫວັນ, ມີຄວາມຈະເລີນຮຸ່ງເຮືອງ. ຢູ່ໃນແຜ່ນດິນສະຫວັນນັ້ນ ຈະບໍ່ມີຄວາມໂສກເສົ້າເສຍໃຈ, ຈະບໍ່ມີການເສຍນ້ຳຕາ, ຈະບໍ່ມີການເຈັບໄຂ້ໄດ້ປ່ວຍ, ຈະບໍ່ມີຄວາມຕາຍ, ຈະບໍ່ມີພະຍາດຕິດແປດ. ນັ້ນກໍຄືແຜ່ນດິນສະຫວັນທີ່ບັນດາຜູ້ເຊື່ອວາງໃຈໃນພະເຢຊູເຈົ້າທຸກຄົນມີຄວາມຫວັງ. ໃນພະຄຳຂອງພະເຈົ້າ, ພະເຢຊູເຈົ້າຊົງໃຫ້ຄຳໝັ້ນສັນຍາ. ພະອົງຊົງກ່າວກັບບັນດາຜູ້ເຊື່ອ ກໍຄືສາວົກຂອງພະອົງ, ທ່ານຜູ້ຟັງ. ໃນພະທຳໂຢຮັນ ບົດທີ 14 ຂໍ້ທີ 1 ເຖິງຂໍ້ທີ 3 ໄດ້ກ່າວໄວ້ວ່າ, ຕໍ່ມາພະເຢຊູເຈົ້າໄດ້ບອກສາວົກຂອງພະອົງວ່າ, ຢ່າໃຫ້ໃຈຂອງເຈົ້າທັງຫຼາຍວຸ່ນວາຍໄປ, ຈົ່ງເຊື່ອວາງໃຈໃນພະເຈົ້າ ແລະ ຈົ່ງເຊື່ອວາງໃຈໃນເຮົາເໝືອນກັນ. ໃນຜາສາດພະບິດາຂອງເຮົາມີທີ່ຢູ່ຫຼາຍບ່ອນ, ຖ້າບໍ່ມີ, ເຮົາຄົງໄດ້ບອກພວກເຈົ້າແລ້ວ, ເພາະເຮົາໄປຈັດແຈງບ່ອນໄວ້ສຳລັບເຈົ້າທັງຫຼາຍ. ເມື່ອເຮົາໄປຕຽມບ່ອນໄວ້ສຳລັບພວກເຈົ້າແລ້ວ, ເຮົາຈະກັບຄືນມາຮັບເອົາພວກເຈົ້າໄປຢູ່ກັບເຮົາ, ເພື່ອວ່າເຮົາຢູ່ທີ່ໃດ, ພວກເຈົ້າກໍຈະຢູ່ທີ່ນັ້ນເໝືອນກັນ. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືຄຳໝັ້ນສັນຍາທີ່ພະເຢຊູເຈົ້າຊົງກ່າວກັບບັນດາສາວົກຂອງພະອົງ ວ່າພະອົງນັ້ນຊົງໄປຈັດຕຽມບ່ອນຢູ່ໃຫ້ກັບຜູ້ທີ່ເຊື່ອວາງໃຈໃນພະອົງ, ນັ້ນກໍຄືແຜ່ນດິນສະຫວັນ, ທ່ານຜູ້ຟັງ. ພະເຢຊູເຈົ້າຢູ່ບ່ອນໃດ, ພວກເຮົາກໍຢູ່ບ່ອນນັ້ນ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາມີຄວາມຫວັງ ແລະ ກໍໃຫ້ພວກເຮົາມີຄວາມຫວັງໃນອົງພະເຢຊູເຈົ້າ, ວ່າພະອົງຈະຊົງປົກປັກຮັກສາຊີວິດຂອງພວກເຮົາ, ພະອົງຈະຊົງເບິ່ງແຍງຊີວິດຂອງພວກເຮົາ, ພະອົງຈະຊົງນຳພາຊີວິດຂອງພວກເຮົາໃຫ້ຜ່ານພົ້ນສະພາບການຮ້າຍໆຕ່າງໆແຕ່ລະບາດກ້າວ, ແລະ ກໍໃຫ້ພວກເຮົາໄວ້ວາງໃຈໃນພະເຢຊູເຈົ້າ, ມີຄວາມຫວັງວ່າມື້ໜຶ່ງພະອົງຈະຊົງສະເດັດກັບມາຮັບເອົາພວກເຮົາໄປຢູ່ກັບພະອົງໃນແຜ່ນດິນສະຫວັນ. ພະເຢຊູເຈົ້າບໍ່ເຄີຍຂີ້ຕົວະ, ພະເຢຊູເຈົ້າບໍ່ໄດ້ຫຼອກລວງ, ເພາະວ່າພະອົງຊົງເປັນພະເຈົ້າ. ຜູ້ຊົງສັດຊື່ ຜູ້ຊົງຍຸຕິທຳ ທ່ານຜູ້ຟັງ. ດັ່ງນັ້ນ ເມື່ອພວກເຮົາມີຄວາມຫວັງ ພວກເຮົາກໍມີຄວາມປີຕິຍິນດີໃນຄວາມຫວັງ ທ່ານຜູ້ຟັງ. ການທີ່ພວກເຮົາມີຄອບຄົວ ພວກເຮົາມີລູກມີເຕົ້າ ພວກເຮົາກໍມີຄວາມຫວັງວ່າ ລູກເຕົ້າຂອງພວກເຮົານັ້ນຈະດຳເນີນຊີວິດທີ່ປະສົບຜົນສຳເລັດ, ຈະມີຄວາມປອດໄພ. ພວກເຮົາມີຄວາມຫວັງວ່າຊີວິດຂອງລູກເຕົ້າຂອງພວກເຮົານັ້ນ ເຂົາເຈົ້າຈະເຕີບໃຫຍ່ຂຶ້ນມາ ແລ້ວກໍເປັນຄົນທີ່ດີຂອງສັງຄົມ, ເປັນລູກທີ່ຮັກຂອງພໍ່ຂອງແມ່. ແລ້ວກໍເມື່ອເຂົາເຈົ້າມີໜ້າທີ່ວຽກເຮັດງານທຳ ກໍຈະເປັນໜ້າທີ່ທີ່ດີ. ເມື່ອເຂົາເຈົ້າມີຄອບຄົວ ເຂົາເຈົ້າກໍມີຄວາມສຸກ. ນັ້ນກໍຄືຄວາມຫວັງຂອງຜູ້ເປັນພໍ່ເປັນແມ່. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ເມື່ອພວກເຮົາມີຄວາມຫວັງໃນອະນາຄົດ ວ່າຈະມີສິ່ງທີ່ດີໆເກີດຂຶ້ນໃນຊີວິດຂອງພວກເຮົາ, ຊີວິດຂອງພວກເຮົາກໍຈະມີຄວາມຊື່ນຊົມຍິນດີ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ຊີວິດທີ່ມີຄວາມຊື່ນຊົມຍິນດີໃນຄວາມຫວັງ ກໍເປັນການເຕີມກຳລັງໃຈຂອງພວກເຮົານັ້ນໃຫ້ເຕັມ, ໃຫ້ມີກຳລັງຂຶ້ນ ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ຮັບການເຕີມກຳລັງໃຈໃຫ້ເຕັມ ທ່ານຜູ້ຟັງ. ໃຫ້ພວກເຮົາມາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈະມາຮຽນຮູ້ນຳກັນອີກໃນຊ່ວງຕໍ່ໄປ. ສຳລັບຊີວິດຂອງພວກເຮົາທີ່ຈະໄດ້ຮັບການເຕີມກຳລັງໃຈ, ພວກເຮົາຈະເຮັດແນວໃດຕໍ່ໄປ? ຢ່າກັງວົນ ຢ່າໄດ້ທໍ້ໃຈ ຫາກວ່າເມື່ອໃດປະສົບທຸກມາ ເຖິງຕ້ອງເຈັບຕ້ອງຊ້ຳຈົນຫົວໃຈເຮົາອ່ອນລ້າ ຢ່ານຶກກົວ ຈົ່ງໝັ້ນໃຈ ພະເຢຊູຄຣິດຮັກເຮົາເທົ່າໃດ ພະອົງເຂົ້າໃຈທຸກຢົດນ້ຳຕາ ທຸກນາທີ ພະອົງຍັງໝັ້ນຄົງຮັກສະເໝີ ເຊື່ອໄດ້ເລີຍ ພະອົງຮັກຈິງໃຈ ພະອົງຮັກເໝືອນເດີມ ເມື່ອໃດກໍເໝືອນເດີມ ຮັກເຮົາສະເໝີ ແລະ ຈະຮັກຕະຫຼອດໄປ ພະອົງຮັກເໝືອນເດີມ ເມື່ອໃດພົບທຸກໄພ ບໍ່ມີວັນໃດທີ່ຈະຢຸດຮັກເຮົາ ໃນບາງຄັ້ງເກີດຄວາມທໍ້ໃຈ ສັບສົນຂ້າງໃນເປັນທຳມະດາ ທີ່ສຳຄັນ ພະອົງບໍ່ຫຼົງລືມເຮົາຈັກຄັ້ງ ພະອົງຍັງຮັກເຮົາໝັ້ນຄົງເໝືອນເດີມ. ພະອົງຮັກເໝືອນເດີມ ເມື່ອໃດກໍເໝືອນເດີມ ຮັກເຮົາສະເໝີ ແລະ ຈະຮັກຕະຫຼອດໄປ ພະອົງຮັກເໝືອນເດີມ ເມື່ອໃດພົບທຸກໄພ ບໍ່ມີວັນໃດ ແມ່ນແລ້ວ, ພະເຢຊູເຈົ້າຊົງຮັກພວກເຮົາເໝືອນເດີມ. ພະອົງຊົງຮັກພວກເຮົາຕະຫຼອດໄປ. ພະອົງບໍ່ເຄີຍປະຖິ້ມຊີວິດຂອງພວກເຮົາ. ດັ່ງນັ້ນ, ຢ່າໃຫ້ຊີວິດຂອງພວກເຮົາມີຄວາມກັງວົນ. ຢ່າໃຫ້ຊີວິດຂອງພວກເຮົາມີຄວາມທໍ້ຖອຍໃຈ, ໝົດກຳລັງໃຈ. ພະເຢຊູເຈົ້າຊົງຮັກພວກເຮົາ ແລະ ຊ່ອຍເຫຼືອພວກເຮົາຕະຫຼອດໄປ, ດັ່ງບົດເພງທີ່ພວກເຮົາໄດ້ຟັງໄປແລ້ວນັ້ນ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງນຳກັນ, ກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ເຕີມກຳລັງໃຈຂອງພວກເຮົາໃຫ້ເຕັມ, ທ່ານຜູ້ຟັງ. ເຊິ່ງຊ່ວງທີ່ຜ່ານມາ, ຊ່ວງທຳອິດພວກເຮົາໄດ້ຟັງໄປແລ້ວ ກໍຄືວ່າ ວິທີການທຳອິດ, ຂັ້ນຕອນທຳອິດໃນການເຕີມກຳລັງໃຈ ກໍຄືຢູ່ໃນພະທຳໂລມບົດທີ 12 ຂໍ້ທີ 12 ເຊິ່ງໃນປະໂຫຍກທຳອິດໄດ້ບອກວ່າ ຈົ່ງຊົມຊື່ນຍິນດີໃນຄວາມຫວັງ. ທ່ານຜູ້ຟັງ, ພວກເຮົາໄດ້ຮຽນຮູ້ແລ້ວ, ຊີວິດທີ່ມີຄວາມຫວັງ ເປັນຄວາມຫວັງທີ່ເປັນຄວາມຈິງ, ເປັນຄວາມຫວັງທີ່ເຊື່ອຖືໄດ້, ເພາະວ່າຄວາມຫວັງຂອງພວກເຮົານັ້ນຫວັງໃນພະເຈົ້າ. ເມື່ອພວກເຮົາຫວັງໃນພະເຈົ້າ, ພວກເຮົາກໍເຊື່ອວ່າພະເຈົ້າຈະຊົງ ໃຫ້ຊີວິດຂອງພວກເຮົານັ້ນປະສົບຜົນສຳເລັດ. ພະອົງຈະຊົງຊ່ອຍເຫຼືອຊີວິດຂອງພວກເຮົາທຸກໆຂັ້ນຕອນ, ທ່ານຜູ້ຟັງ. ນອກຈາກຊີວິດຂອງພວກເຮົາມີຄວາມຊື່ນຊົມຍິນດີໃນຄວາມຫວັງແລ້ວ, ໃນປະໂຫຍກຕໍ່ໄປໄດ້ບອກວ່າ ຈົ່ງອົດທົນໃນຄວາມຍາກລຳບາກ, ທ່ານຜູ້ຟັງ. ຊີວິດຂອງພວກເຮົາເມື່ອພົບກັບຄວາມທຸກຍາກລຳບາກ, ພວກເຮົາບໍ່ຕ້ອງທໍ້ຖອຍໃຈ, ພວກເຮົາບໍ່ຕ້ອງຍອມແພ້, ທ່ານຜູ້ຟັງ. ພະຄຳຂອງພະເຈົ້າບອກວ່າ ຈົ່ງອົດທົນໃນຄວາມຍາກລຳບາກ. ພະເຈົ້າປາດຖະໜາໃຫ້ພວກເຮົານັ້ນມີຄວາມອົດທົນ, ມີຄວາມພາກພຽນພະຍາຍາມ, ທ່ານຜູ້ຟັງ. ພະຄຳພີໄດ້ບອກວ່າ ບໍ່ມີການທົດລອງໃດທີ່ເກີນກຳລັງຂອງພວກເຮົາ. ພະເຈົ້າຈະຊົງໃຫ້ພວກເຮົາຜ່ານພົ້ນໄປໄດ້, ທ່ານຜູ້ຟັງ. ເມື່ອພວກເຮົາອົດທົນຈົນເຖິງທີ່ສຸດ, ພະເຈົ້າກໍຈະຊົງຊ່ອຍພວກເຮົາໃຫ້ມີໄຊຊະນະ. ພະເຈົ້າບໍ່ໄດ້ປະຖິ້ມ, ພະເຈົ້າບໍ່ໄດ້ປະປ່ອຍຊີວິດຂອງພວກເຮົາໃຫ້ປະເຊີນກັບອຸປະສັກບັນຫາຕາມລຳພັງ. ຫຼາຍຄົນມີບັນຫາກ່ຽວກັບຄ່າໃຊ້ຈ່າຍໃນຄອບຄົວ, ຄ່າໃຊ້ຈ່າຍໃນຊີວິດປະຈຳວັນ, ຄ່າກິນຄ່າຢູ່. ຢ່າໃຫ້ພວກເຮົາທໍ້ຖອຍໃຈ. ເມື່ອພວກເຮົາທໍ້ຖອຍໃຈ, ພວກເຮົາກໍຈະມືດແປດດ້ານ, ພວກເຮົາກໍຈະບໍ່ມີທາງອອກ, ຊີວິດກໍຈະມີຄວາມໂສກເສົ້າ, ຊີວິດກໍຈະມີຄວາມໂສກເສົ້າໝົ່ນໝອງ, ທ່ານຜູ້ຟັງ. ເມື່ອມີຄວາມໂສກເສົ້າ, ເມື່ອມີຄວາມກັງວົນ, ຊີວິດຂອງພວກເຮົາກໍຈະຕົກຕ່ຳລົງເລື້ອຍໆ, ທ່ານຜູ້ຟັງ. ດັ່ງນັ້ນ ໃຫ້ພວກເຮົາມີຄວາມອົດທົນໃນຄວາມຍາກລຳບາກ. ເມື່ອພວກເຮົາອົດທົນ, ພະເຈົ້າກໍຈະຊົງຊ່ອຍພວກເຮົາໃນເວລາຂອງພະອົງ, ໃນວິທີການຂອງພະອົງ, ທ່ານຜູ້ຟັງ. ຂ້າພະເຈົ້າເອງກໍເຄີຍພົບກັບຄວາມທຸກຍາກລຳບາກຫຼາຍຄັ້ງນັບບໍ່ຖ້ວນ, ທ່ານຜູ້ຟັງ. ເມື່ອຂ້າພະເຈົ້າໄດ້ຕັດສິນໃຈສ້າງຄອບຄົວ, ບໍ່ດົນຕໍ່ມາພວກເຮົາກໍມີລູກ. ເມື່ອມີລູກແລ້ວກໍຕ້ອງມີຄ່າໃຊ້ຈ່າຍເພີ່ມຂຶ້ນ, ຄ່າເກີດລູກ, ຄ່ານົມລູກ, ຄ່າຜ້າອ້ອມ, ຄ່າກິນຄ່າຢູ່ຕ່າງໆ, ທ່ານຜູ້ຟັງ. ທັງໆທີ່ພວກເຮົາຍັງບໍ່ທັນມີເງິນເດືອນ, ທັງໆທີ່ພວກເຮົາຍັງເປັນນັກຮຽນຢູ່, ຮຽນພະຄຣິດທຳຄຳພີ, ທ່ານຜູ້ຟັງ, ກໍພົບກັບບັນຫາຄວາມທຸກຍາກລຳບາກຫຼາຍຢ່າງ. ແຕ່ເມື່ອຂ້າພະເຈົ້າກັບເມຍມີຄວາມອົດທົນ, ບໍ່ໄດ້ທໍ້ຖອຍໃຈ, ພະເຈົ້າກໍຊົງຈັດຕຽມການລ້ຽງດູຂອງພະອົງໃນເວລາຂອງພະອົງ, ທ່ານຜູ້ຟັງ. ພະເຈົ້າກໍໃຫ້ພວກເຮົານັ້ນໄດ້ຮັບການຊ່ອຍເຫຼືອຈາກພີ່ນ້ອງຄຣິສຕຽນຜູ້ທີ່ເຊື່ອວາງໃຈໃນພະເຈົ້າ. ເຂົາເຈົ້າກໍມີສ່ວນຖວາຍຄ່າກິນຄ່າຢູ່, ຄ່າໃຊ້ຈ່າຍ, ຄ່ານົມລູກ, ຄ່າໄປໂຮງໝໍເມື່ອລູກເຈັບໄຂ້ໄດ້ປ່ວຍ. ອັນນີ້ກໍຄືການຈັດຕຽມຈາກພະເຈົ້າ. ເມື່ອພວກເຮົາມີຄວາມອົດທົນ, ພວກເຮົາກໍມີຄວາມເຂັ້ມແຂງ, ທ່ານຜູ້ຟັງ. ເມື່ອພວກເຮົາມີຄວາມອົດທົນ, ພວກເຮົາກໍມີປະສົບການກັບພະເຈົ້າວ່າ ພະອົງບໍ່ເຄີຍປະຖິ້ມພວກເຮົາ. ເມື່ອພວກເຮົາມີຄວາມອົດທົນປະເຊີນກັບບັນຫາຕ່າງໆ, ພວກເຮົາກໍເຫັນຄວາມຮັກຂອງພະເຈົ້າຜ່ານທາງພີ່ນ້ອງບັນດາຜູ້ເຊື່ອ. ເມື່ອຊີວິດຂອງພວກເຮົາມີຄວາມອົດທົນຕໍ່ຄວາມທຸກຍາກລຳບາກ, ແລະກໍເມື່ອພວກເຮົາຜ່ານພົ້ນມາແລ້ວ, ພວກເຮົາກໍສາມາດໜູນໃຈ, ພວກເຮົາກໍສາມາດໃຫ້ກຳລັງໃຈຄົນທີ່ປະເຊີນກັບບັນຫາຄວາມທຸກຍາກລຳບາກຄືກັນກັບພວກເຮົາ, ເພາະວ່າພວກເຮົາຜ່ານພົ້ນມາແລ້ວ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ດັ່ງນັ້ນ, ຂ້າພະເຈົ້າຢາກໜູນໃຈໃຫ້ທ່ານຜູ້ຟັງທຸກທ່ານ, ເມື່ອພົບກັບຄວາມທຸກຍາກລຳບາກ, ບາງຄົນພົບກັບການສູນເສຍຄົນທີ່ຮັກໃນຄອບຄົວ, ບາງຄົນບໍ່ໄດ້ເຮັດວຽກ, ບາງຄົນໄດ້ຖືກອອກວຽກ, ບາງຄົນເຮັດທຸລະກິດແລ້ວ, ຄ້າຂາຍແລ້ວ ກໍບໍ່ປະສົບຜົນສຳເລັດ. ແຕ່ໃຫ້ພວກເຮົາບໍ່ຕ້ອງທໍ້ຖອຍໃຈ, ໃຫ້ພວກເຮົາມີຄວາມອົດທົນ, ທ່ານຜູ້ຟັງ. ດັ່ງທີ່ກ່າວໄປແລ້ວກໍຄືວ່າ ເມື່ອພວກເຮົາມີຄວາມອົດທົນ, ພວກເຮົາກໍຈະມີຄວາມເຂັ້ມແຂງ, ພວກເຮົາກໍຈະມີປະສົບການທີ່ດີ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ກຳລັງພວກເຮົາກໍຈະເຂັ້ມແຂງຂຶ້ນ. ວັກຕໍ່ໄປ, ທ່ານຜູ້ຟັງ, ພະຄຳຂອງພະເຈົ້າໄດ້ບອກວ່າ ຊີວິດຂອງພວກເຮົາທີ່ຈະໄດ້ຮັບການເຕີມກຳລັງໃຈກໍຄື ຈົ່ງພາວະນາອະທິຖານຢູ່ບໍ່ຂາດ, ທ່ານຜູ້ຟັງ. ໃນພະທຳໂລມບົດທີ 12 ຂໍ້ທີ 12 ໃນຕອນທ້າຍບອກວ່າ ຈົ່ງພາວະນາອະທິຖານຢູ່ບໍ່ຂາດ. ການທີ່ພວກເຮົາພາວະນາອະທິຖານ ເປັນທາງອອກທີ່ດີສຳລັບຊີວິດຂອງພວກເຮົາ, ເປັນການສະແດງວ່າພວກເຮົານັ້ນເພິ່ງພາພະເຈົ້າ. ພວກເຮົາບໍ່ໄດ້ເພິ່ງພາໃນກຳລັງຂອງຕົນເອງ, ພວກເຮົາບໍ່ໄດ້ເພິ່ງພາໃນສະຕິປັນຍາຂອງຕົນເອງ, ພວກເຮົາບໍ່ໄດ້ເພິ່ງພາໃນປະສົບການຂອງຕົນເອງ, ແຕ່ພວກເຮົາເພິ່ງພາພະເຈົ້າ. ການອະທິຖານເປັນການທີ່ພວກເຮົາເຂົ້າມາຂໍຄວາມຊ່ວຍເຫຼືອຈາກພະເຈົ້າ, ທ່ານຜູ້ຟັງ. ບໍ່ພຽງແຕ່ເທົ່ານັ້ນ, ການອະທິຖານຍັງເປັນການລະບາຍຄວາມໃນໃຈ, ຄວາມອຸກອັ່ງໃຈ, ຄວາມກັງວົນ, ຄວາມທຸກຕ່າງໆ, ພວກເຮົາສາມາດລະບາຍຕໍ່ກັບພະເຈົ້າ. ເມື່ອພວກເຮົາລະບາຍຕໍ່ກັບພະເຈົ້າ, ພວກເຮົາກໍຮູ້ສຶກໂລ່ງໃຈ, ພວກເຮົາກໍຮູ້ສຶກສະບາຍໃຈ, ເພາະວ່າພະເຈົ້າກຳລັງຮັບຟັງພວກເຮົາຢູ່. ພະເຈົ້າຊົງຮັບເລື່ອງລາວທີ່ພວກເຮົາໄດ້ທູນກັບພະອົງແລ້ວ, ທີ່ພວກເຮົາໄດ້ບອກກັບພະອົງແລ້ວ. ພະອົງກໍຈະຊົງຊ່ວຍເຫຼືອຊີວິດຂອງພວກເຮົາ, ທ່ານຜູ້ຟັງ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ການອະທິຖານເປັນການທີ່ພວກເຮົາໄດ້ໂອ້ລົມກັບພະເຈົ້າ. ການອະທິຖານ, ພະຄຳພີໄດ້ບອກວ່າ, ຈົ່ງພາວະນາອະທິຖານຢູ່ບໍ່ຂາດ, ສະແດງວ່າເປັນສິ່ງທີ່ສຳຄັນ. ພວກເຮົາຕ້ອງອະທິຖານຕໍ່ພະເຈົ້າ, ທ່ານຜູ້ຟັງ. ໃນພະຄຣິສຕະທຳຄຳພີໄດ້ກ່າວໃຫ້ພວກເຮົາໄດ້ເຫັນວ່າ, ຄຳອະທິຖານຂອງຄົນຊອບທຳນັ້ນມີພະລັງ. ພະເຈົ້າຊົງຮັບຟັງ ແລ້ວກໍເຮັດການອັດສະຈັນເກີດຂຶ້ນໄດ້. ພວກເຮົາຈະເຫັນວ່າໃນພະຄຳພີເດີມ ມີຜູ້ທຳນວາຍຂອງພະເຈົ້າຊື່ວ່າເອລີຢາ. ເພິ່ນກໍເປັນມະນຸດທຳມະດາ, ແຕ່ເພິ່ນອະທິຖານຕໍ່ພະເຈົ້າ. ເປັນການຢັ້ງຢືນວ່າພະເຈົ້າຢູ່ຝ່າຍເອລີຢາ, ເພາະວ່າປະຊາຊົນອິດສະຣາເອນໃນເວລານັ້ນໄປຂາບໄຫວ້ບູຊາຮູບປັ້ນຮູບເຄົາລົບ. ພະເຈົ້າຈຶ່ງສົ່ງເອລີຢາ ຜູ້ທຳນວາຍຂອງພະເຈົ້າມາປະກາດວ່າພະເຈົ້າ ພະຢາເວເປັນພະເຈົ້າ, ເປັນພະເຈົ້າຜູ້ຊົງມີລິດອຳນາດຍິ່ງໃຫຍ່ເໜືອຈັກກະວານ, ເໜືອໂລກນີ້ ແລ້ວກໍເໜືອເທບພະເຈົ້າທັງປວງ. ເມື່ອເອລີຢາອະທິຖານ, ຝົນກໍຢຸດຕົກ, ທ່ານຜູ້ຟັງ, 3 ປີເຄິ່ງ. ແລ້ວກໍເມື່ອເອລີຢາອະທິຖານອີກ, ພະເຈົ້າກໍເຮັດໃຫ້ຝົນຕົກມາອີກ ຫຼັງຈາກ 3 ປີເຄິ່ງ. ເປັນການອັດສະຈັນ, ທ່ານຜູ້ຟັງ. ນອກຈາກນັ້ນ, ພວກເຮົາຍັງເຫັນໃນສະໄໝຄຣິສຕະຈັກຍຸກທຳອິດ, ກໍຄືໃນພະທຳກິດຈະການ, ບັນດາສາວົກ ກໍຄືຜູ້ເຊື່ອໃນພະເຢຊູເຈົ້າ, ພວກເຂົາເຈົ້າພາກັນພາວະນາອະທິຖານ, ທູນອ້ອນວອນຕໍ່ພະເຈົ້າຢູ່ຢ່າງບໍ່ຂາດທຸກໆມື້. ຊີວິດຂອງເຂົາເຈົ້ານັ້ນກໍມີຄວາມກ້າຫານ, ຊີວິດຝ່າຍວິນຍານຂອງເຂົາເຈົ້ານັ້ນກໍມີຄວາມຈະເລີນເຂັ້ມແຂງຂຶ້ນ. ພະເຈົ້າຊົງເຮັດວຽກຜ່ານທາງຊີວິດຂອງເຂົາເຈົ້າ. ມີການອັດສະຈັນ, ຫຼາຍຄົນໄດ້ຮັບການປິ່ນປົວຈາກໂລກໄພໄຂ້ເຈັບ. ຄົນທີ່ຖືກຜີເຂົ້າກໍຖືກຂັບຜີອອກ, ຊີວິດຂອງລາວກໍໄດ້ຮັບການປົດປ່ອຍ. ພະເຈົ້າຊົງເຮັດການອັດສະຈັນໃນຊີວິດຂອງບັນດາຜູ້ເຊື່ອ, ມີຄົນມາເຊື່ອໃນພະເຢຊູເຈົ້າເປັນຈຳນວນຫຼວງຫຼາຍ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ຊີວິດຂອງພວກເຮົາຕ້ອງອະທິຖານກັບພະເຈົ້າຢູ່ສະເໝີ, ເປັນການສະແດງເຖິງສາຍສຳພັນທີ່ພວກເຮົາໄດ້ເພິ່ງພາກັບພະເຈົ້າ, ເປັນການທະນຸຖະໜອມຄວາມສຳພັນຂອງພວກເຮົາຕໍ່ກັບພະເຈົ້າ. ພະເຈົ້າທີ່ພວກເຮົາເຊື່ອວາງໃຈນີ້ເປັນພະເຈົ້າອົງຊົງຊີວິດຢູ່, ບໍ່ແມ່ນເປັນພະເຈົ້າເປັນຮູບປັ້ນຮູບເຄົາລົບ ທີ່ມີຫູກໍບໍ່ໄດ້ຍິນ, ມີປາກກໍເວົ້າບໍ່ໄດ້, ມີຕາກໍເບິ່ງບໍ່ເຫັນ, ບໍ່ແມ່ນແນວນັ້ນ. ແຕ່ພະເຈົ້າຂອງພວກເຮົາເປັນພະເຈົ້າຜູ້ຊົງຮູ້ຈັກພວກເຮົາ, ເຂົ້າໃຈພວກເຮົາ ແລະ ຮັບຟັງທຸກຄຳອ້ອນວອນ, ທຸກຄຳທູນຂໍຂອງພວກເຮົາ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ, ທ່ານຜູ້ຟັງທີ່ເຄົາລົບ. ມື້ນີ້ພວກເຮົາໄດ້ຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ເຕີມກຳລັງໃຈພວກເຮົາໃຫ້ເຕັມ. ຊີວິດຂອງພວກເຮົາທີ່ຈະໄດ້ຮັບການເຕີມກຳລັງໃຈ, ພວກເຮົາກໍຕ້ອງເພິ່ງພາແຫຼ່ງກຳລັງ. ແຫຼ່ງກຳລັງຂອງພວກເຮົານັ້ນມາຈາກພະເຈົ້າ, ທ່ານຜູ້ຟັງ. ແຫຼ່ງກຳລັງຂອງພວກເຮົານັ້ນມາຈາກພະເຈົ້າອົງຊົງຊີວິດຢູ່, ຜູ້ມີລິດອຳນາດບໍ່ຈຳກັດ, ເປັນພະເຈົ້າຜູ້ຊົງເສີມກຳລັງໃຫ້ກັບພວກເຮົາ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ໃນຍຸກປັດຈຸບັນນີ້, ດັ່ງທີ່ພວກເຮົາໄດ້ໂອ້ລົມໄປແລ້ວ, ກໍຄືວ່າມີຄວາມກົດດັນ, ມີບັນຫາຫຼາຍຢ່າງ ໃຫ້ພວກເຮົາທີ່ຈະຂໍການເຕີມກຳລັງຈາກພະເຈົ້າ. ທ້າຍທີ່ສຸດນີ້, ຂ້າພະເຈົ້າມີຂໍ້ພະຄຳພີທີ່ຈະໜູນໃຈທ່ານຜູ້ຟັງ ຢູ່ໃນພະທຳເອສາຍາບົດທີ 40 ຂໍ້ທີ 31 ໄດ້ກ່າວໄວ້ວ່າ, ແຕ່ພວກທີ່ລໍຄອຍໄວ້ວາງໃຈໃນພະເຈົ້າຢາເວ ຈະໄດ້ຮັບການເສີມກຳລັງເຫື່ອແຮງຂຶ້ນໃໝ່. ພວກເຂົາຈະບິນຂຶ້ນດ້ວຍປີກດັ່ງນົກອິນຊີບິນໄປ. ພວກເຂົາຈະແລ່ນໄດ້ ແລະ ບໍ່ອິດເມື່ອຍອ່ອນແຮງ. ພວກເຂົາຈະຍ່າງໄປ ແລະ ບໍ່ອ່ອນເພຍລົງອີກ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ເມື່ອຊີວິດຂອງພວກເຮົາລໍຄອຍຖ້າພະເຈົ້າດ້ວຍຄວາມໄວ້ວາງໃຈ, ຊີວິດຂອງພວກເຮົາກໍໄດ້ຮັບການເຕີມກຳລັງໃຈ, ກຳລັງກາຍ. ພະຄຳພີຈຶ່ງບອກວ່າຈະໄດ້ຮັບການເສີມກຳລັງເຫື່ອແຮງຂຶ້ນໃໝ່, ທ່ານຜູ້ຟັງ. ຊີວິດຂອງພວກເຮົາທີ່ໝົດໄຟ, ທີ່ໝົດກຳລັງ, ເມື່ອພວກເຮົາລໍຄອຍຖ້າພະເຈົ້າ, ຂໍການເສີມກຳລັງຈາກພະເຈົ້າ, ພະອົງກໍຈະໃຫ້ພວກເຮົານັ້ນມີກຳລັງກາຍ, ມີກຳລັງໃຈ. ພະຄຳພີບອກວ່າ ພວກເຂົາຈະບິນຂຶ້ນດ້ວຍປີກດັ່ງນົກອິນຊີບິນໄປ. ເຊິ່ງພະຄຳພີໄດ້ຍົກພາບປຽບທຽບຕົວຢ່າງນົກທີ່ມີກຳລັງເຫື່ອແຮງທີ່ສຸດກໍຄືນົກອິນຊີ, ເຊິ່ງມັນສາມາດບິນຂຶ້ນໄດ້ສູງ, ທ່ານຜູ້ຟັງ. ຫາກມີພາຍຸລົມແດງມາ, ນົກອິນຊີກໍສາມາດບິນຂຶ້ນໄປຢູ່ເໜືອພາຍຸລົມແດງ, ພາຍຸລົມແດງ, ຟ້າຮ້ອງ, ຟ້າຜ່າ, ຟ້າລົມ, ລູກເຫັບຕົກ ກໍບໍ່ສາມາດທຳອັນຕະລາຍຕໍ່ນົກອິນຊີໄດ້ ເພາະວ່າມັນບິນຢູ່ເໜືອລົມພາຍຸ ທ່ານຜູ້ຟັງ. ແລ້ວກໍເຂົາຈະແລ່ນໄດ້ ແລະ ບໍ່ອິດເມື່ອຍອ່ອນແຮງ, ເຂົາຈະຍ່າງໄປ ແລະ ບໍ່ອ່ອນເພຍລົງອີກ. ກໍຄືວ່າຄົນທີ່ໄດ້ຮັບການເສີມກຳລັງເຫື່ອແຮງຈາກພະເຈົ້າ, ເຂົາຈະໄປໄດ້ດົນ ແລ້ວກໍໄປໄດ້ໄກ ທ່ານຜູ້ຟັງ. ເຊັ່ນດຽວກັນ ຊີວິດຂອງພວກເຮົາ, ເມື່ອພວກເຮົາໄດ້ຮັບການເຕີມກຳລັງໃຈຈາກພະເຈົ້າ, ຊີວິດຂອງພວກເຮົາກໍຈະມີຄວາມອຸ່ນອຽນທຸ່ນທ່ຽງ, ມີກຳລັງດຳເນີນຊີວິດຢ່າງທໍລະຫົດອົດທົນ, ຢ່າງພາກພຽນພະຍາຍາມ ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ນີ້ກໍຄືເຄັດລັບທີ່ຊີວິດຂອງພວກເຮົາຈະໄດ້ຮັບການເຕີມກຳລັງໃຫ້ເຕັມ ກໍຄື ໜຶ່ງ ໃຫ້ພວກເຮົາຊື່ນຊົມຍິນດີໃນຄວາມຫວັງທີ່ພວກເຮົາມີໃນພະເຈົ້າ. ສອງ ໃຫ້ພວກເຮົາອົດທົນຕໍ່ຄວາມທຸກຍາກລຳບາກທີ່ພວກເຮົາປະເຊີນຢູ່. ແລ້ວກໍສິ່ງທີສາມກໍຄືວ່າ ໃຫ້ພວກເຮົາພາວະນາອະທິຖານຢູ່ບໍ່ຂາດ ທ່ານຜູ້ຟັງ. ສິ່ງເຫຼົ່ານີ້ເປັນການທີ່ພວກເຮົາເບິ່ງທີ່ພະເຈົ້າ ທ່ານຜູ້ຟັງ, ຜູ້ຊົງເປັນແຫຼ່ງກຳລັງ. ພະອົງຈະຊົງຕອບສະໜອງຊີວິດຂອງພວກເຮົາ, ພະອົງຈະຊົງຊ່ວຍເຫຼືອຊີວິດຂອງພວກເຮົາ. ຂ້າພະເຈົ້າຫວັງຢ່າງຍິ່ງວ່າ ເມື່ອທ່ານຜູ້ຟັງໄດ້ຮັບຟັງໃນຫົວຂໍ້ນີ້, ທ່ານຜູ້ຟັງກໍຈະບໍ່ທໍ້ຖອຍໃຈ, ທ່ານຜູ້ຟັງກໍຈະມີກຳລັງໃຈ, ທ່ານຜູ້ຟັງສາມາດປະເຊີນກັບບັນຫາດ້ວຍຄວາມອົງອາດກ້າຫານ, ທ່ານຜູ້ຟັງ. ພະເຈົ້າຊົງຮັກທ່ານຜູ້ຟັງທຸກທ່ານ ແລະ ພ້ອມທີ່ຈະຊ່ວຍເຫຼືອທ່ານຜູ້ຟັງ, ພ້ອມທີ່ຈະເສີມກຳລັງໃຫ້ກັບທ່ານຜູ້ຟັງໃຫ້ເຂັ້ມແຂງ. ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ແຕ່ມີຄົນບອກຂ້າ ພຽງຢ່າໝົດຫວັງ ລົ້ມແລ້ວລຸກກ້າວຕໍ່ ເຖິງວ່າຈະພາດພັ້ງ. ເຖິງວ່າຂ້າໝົດຫວັງໃນຕົວເອງ ແຕ່ພະອົງບໍ່ໝົດຫວັງໃນຕົວຂ້າສະເໝີມາ ຄອຍສ້າງຂ້າໃຫ້ຂ້າເປັນຄົນໃໝ່ ພະອົງຄອຍຫ່ວງໃຍດ້ວຍຮັກ ເມື່ອຂ້ານັ້ນຍອມເປີດໃຈ. ບາງຄັ້ງຂ້າຄິດວ່າຂ້າບໍ່ມີຄ່າ ພໍທີ່ໃຜສັກຄົນຈະໃຫ້ອະໄພ ຂ້າເປັນດັ່ງຂອງທີ່ໝົດຄວາມໝາຍ ບໍ່ເຫຼືອຄວາມຝັນ ບໍ່ມີໃຜ ມີຊີວິດພຽງໃຊ້ມັນໝົດໄປ ຂ້າແສນຈະທໍ້ໃຈ ແຕ່ມີຄົນບອກຂ້າ ພຽງຢ່າໝົດຫວັງ ລົ້ມແລ້ວລຸກກ້າວຕໍ່ ເຖິງວ່າຈະພາດພັ້ງ. ເຖິງວ່າຂ້າໝົດຫວັງໃນຕົວເອງ ແຕ່ພະອົງບໍ່ໝົດຫວັງໃນຕົວຂ້າສະເໝີມາ ຄອຍສ້າງຂ້າໃຫ້ຂ້າເປັນຄົນໃໝ່ ພະອົງຄອຍຫ່ວງໃຍດ້ວຍຮັກ ເມື່ອຂ້ານັ້ນຍອມເປີດໃຈ. ແຕ່ມີຄົນບອກຂ້າ ພຽງຢ່າໝົດຫວັງ ລົ້ມແລ້ວລຸກກ້າວຕໍ່ ເຖິງວ່າຈະພາດພັ້ງ. ເຖິງ